ສະບາຍດີແມ່ພີ່ນ້ອງ. ເອີຍ ພໍໆເນາະ ແກ້ວຕາຊິກິນເຫັດຄືເກົ່າພີ່ນ້ອງເອີຍ. ອອກມາກິນເຂົ້າປຽກຢູ່ຮ້ານເຈ້ຫອມ ຮ້ານເກົ່າຮ້ານເດີມ ຮ້ານປະຈຳ. ເອົາ 15,000 ເລີຍເດີ ແມ່ນບໍ່? ນີ້ລູກຄ້າເພິ່ນ ເພິ່ນຂາຍໝີ່ໄວໆແດ່ ແລ້ວກໍລ່ອນແດ່ພີ່ນ້ອງເອີຍ. ຖົ່ວງອກ ຖົ່ວຫອມ. ເອົາແລ້ວ ຍິ້ມແດ່ ແມ່ຄ້າກໍບໍ່ຍິ້ມເລີຍ. ນີ້ຄັບພີ່ນ້ອງເອີຍ ຢູ່ແຄມທາງເນາະ ເສັ້ນຖະໜົນສັນຕິພາບ 11 ແຍກ 11 ແຍກ ບ່ອນທີ່ວ່າລົດເຈືອກເຂົ້າຮ້ານປີ້ງຈີນນະພີ່ນ້ອງເອີຍ. ນີ້ລະ ດອນນີ້ລະ ດອນນີ້ລະ ດອນນີ້ລະ. ນີ້ເດີ ຮ້ານເພິ່ນ ນີ້ລະ ຮ້ານເພິ່ນລະ. ໂຕະເພິ່ນກໍບໍ່ຫຼາຍພີ່ນ້ອງເອີຍ ກັບຫົວໜ້າຄຳດີ. ນີ້ ຮ້ານເພິ່ນຂາຍນ້ຳຂາຍຫຍັງເລີຍເດີພີ່ນ້ອງເດີ ເຄື່ອງດື່ມ. ໂຕະເພິ່ນກໍຢູ່ໃນກໍມີ ຢູ່ໃນກໍມີໂຕະເພິ່ນ. ນີ້ຫົວໜ້າເກດເພິ່ນ. ເອົາ ສະບາຍດີນ້ອງແມ່ນີ້. ເອີ ສະບາຍດີ ສະບາຍດີ. ເອີ ເພິ່ນກິນເຂົ້າປຽກພີ່ນ້ອງເອີຍ. ມາ ມາກິນເຂົ້າປຽກນຳກັນນະ. ມາດົນແລ້ວບໍ່ນີ້? ຢູ່ນີ້ ຫາກໍມານີ້. ແມ່ນ. ເບິ່ງນ້ຳຊຸບເພິ່ນກ່ອນ. ໂອ້ ນ້ຳເດືອດ ປຸ້ມ. ຮ້ອນເລີຍ. ຕອນເລືອດຢູ່ບໍ່ນີ້? ເອີ ມີແທ້. ພີ່ນ້ອງມາແລ້ວ. ໜ້າຕາໜ້າກິນອີ່ຫຼີ ແລ້ວກໍຜັກ ເພິ່ນໃຫ້ຜັກ. ຕາຍກະເອິກແທ້ໄດ໋. ສູດນ້ຳຫອມ. ໂອ້ ຄັກໆໆ ເອົາ ເຮົາຊິມາປຸງເນາະ ບັດນີ້ເນາະ. ມາປຸງກ່ອນ ມາປຸງກ່ອນ ປຸງແບບແຊບໆເລີຍ. ສັບ ສັບພິກ ສັບພິກ. ນ້ຳຕານ ເຜັດ ນາວ. ເອີ ໜ້າກິນ ໜ້າກິນ ພີ່ນ້ອງເອີຍ. ພໍດີແລ້ວ ພໍດີແລ້ວ. ຄັບ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີເປັນທາງການເນາະ. ມາກິນເຂົ້າປຽກເນາະ ປຽກຮ້ານເຈ້ຫອມເພິ່ນ ຕອນເລືອດອີກ ລູກຊີ້ນສີ່ຫ້າລູກ ເພິ່ນໃຫ້ ເພິ່ນໃຫ້ຫຼາຍເດີ ຮ້ານນີ້. ແລ້ວກໍເຂົ້າປຽກເພິ່ນໃຫ້ຜັກແກ້ວປູ ຈັດໜັກຈັດເຕັມເພິ່ນວ່າ. ໂອ້ ມີໝາກຖົ່ວ ໝາກເຜັດກັດ ແລ້ວກໍຫອມເສີມ ຫອມສະລະແໜ່ເນາະ ສະຫຼັດ ຫອມຊີ ຫຼາຍໆ ພີ່ນ້ອງ. ເອົາມາກິນນຳກັນເດີພີ່ນ້ອງເດີ. ສຳລັບໄປເນາະ ເປັນເມນູສາຍເສັ້ນ. ສາຍເສັ້ນເນາະ ພີ່ນ້ອງເນາະ ວ່າກັນ. ລົດຈະລ້າງກໍຂໍອະໄພເດີ ມັນແຄມທາງຄືເກົ່າພີ່ນ້ອງ. ກັບໝາກເຜັດກ່ອນ. ມີ FC ຄອມເມັນມາວ່າ ກິນເຂົ້າປຽກໃຫ້ເບິ່ງແດ່ ຈັດໃຫ້ເດີນີ້. ລູກຊີ້ນ ເອົາເລືອດ. ມາ ມາເນາະ ສະໝັກກິນຕອນສວຍນຳກັນເດີ ເວລາກໍ 10 ໂມງ. ຮະ? ເຂົ້າປຽກເນື້ອເດີ ແລ້ວກະມັນກິນໄຂ່ບໍ່ໄດ້ ຢ້ານເປັນໂລກເກົາ ຢ້ານເປັນປະດົງ. ຄັກພີ່ນ້ອງເອີຍ. ຖ້າໃຜຢູ່ນະຄອນໄກສອນກະມາອຸດໜູນ ມາລອງເຂົ້າຮ້ານເພິ່ນເບິ່ງເດີພີ່ນ້ອງເດີ ຮ້ານເພິ່ນແຊບ ນ້ຳຊຸບນີ້ນົວ. ແຄມທາງ ບ້ານໂພນສະຫວ່າງໃຕ້. ຢູ່ຕໍ່ໜ້າບໍລິສັດຮັກສາຄວາມປອດໄພເລີຍນະ. ຮ້ານເພິ່ນກະໃກ້ໆກັບ ຂໍອະນຸຍາດເນາະ ຂໍອະນຸຍາດເວົ້າເນາະ ໃກ້ໆກັບຮ້ານປີ້ງຈີນ 11 ແຍກນັ້ນລະ ທີ່ວ່າລົງເຟສລົງຂ່າວເນາະ ທີ່ຮ້ານເພິ່ນຕັ້ງເຮັດຫຍັງ ມີລົດກະບະເນາະ ທີ່ທະລຸເຂົ້າໄປຫັ້ນນະ ຮ້ານປີ້ງຈີນເພິ່ນໃກ້ໆກັນນັ້ນລະ. ໜົມເລີຍ ເປັນເຂົ້າປຽກຂະໜົມ. ເປັນສ່ວນເລີຍ ເພິ່ນໃຫ້ຜັກ. ອໍ ເຫັນແລ້ວ. ນີ້ນະຮະ. ຂາຍດີຢູ່ບໍ່? ເອົາເງິນເລີຍ ປະທານ. ວ່າຝົນຈະມາຕົກແຕ່ຫົວປີເນາະ. ສອງເທື່ອໄດ້ແຕ່ຝົນລົມນະ. ຮ້ອນລະ ເຫື່ອໄຫຼອອກ. ລູກຄ້າເພິ່ນນ້ຳເຢັນໆມາໃຫ້ແລ້ວ. ໝົດພີ່ນ້ອງເອີຍ. ເອົາ ຄລິບນີ້ກໍສິ້ນສຸດກັນເທົ່ານີ້ເນາະພີ່ນ້ອງເນາະ. ຖ້າຜູ້ໃດເຂົ້າເບິ່ງກໍຢ່າລືມກົດໄລກົດແຊ ແລ້ວກໍຖ້າຢາກໃຫ້ກິນປະເພດເສັ້ນເນາະ ແບບໃດແບບໃດກໍຄອມເມັນມາ ແລ້ວເຈົ້າຕາຊິພະຍາຍາມເຮັດໃຫ້ພີ່ໆນ້ອງໆໄດ້ເບິ່ງວ່າກິນແບບໃດແບບໃດນະ. ບາຍບາຍ ພົບກັນຄລິບໃໝ່ເດີ ສະບາຍດີທຸກຄົນ.